າວ ສາມບວກສອງເທົ່ານີ້. ສະບາຍດີອ້າຍຄູ. ສະບາຍດີຄືກັນ. ເຊີນນ້ອງໆນັ່ງລົງໄດ້. ໂດຍ ຂອບໃຈອ້າຍຄູ. ນ້ອງໆທຸກຄົນຕັ້ງໃຈຮຽນເດີ. ມື້ນີ້ເຮົາຈະມາຮຽນວິຊາຄະນິດສາດບົດທີ 5 ເນາະ ບວກເລກ. ທາໂບ ອອກມາໜ້າກະດານ ອອກມາບວກເລກ. ຮະ ຂ້ອຍອີກແລ້ວ. ເອີຍ ແຮງປຶກຄະນິດສາດເລີຍ. ບວກເລກງ່າຍໆເດີ ນ້ອງເດີ. ສາມບວກສອງເທົ່າເທົ່າໃດ? ບວກໃຫ້ໝູ່ເບິ່ງເດີ. ເອົ້າ ບວກໃຫ້ໝູ່ເບິ່ງລະແມ່. ເອົ້າ ທາໂບ ລອງບວກເບິ່ງ ສາມບວກສອງເທົ່າເທົ່າໃດ? ທາໂບ ສາມບວກສອງເທົ່າເທົ່າໃດ? ລາວຍັງຄິດຢູ່ ອ້າຍຄູ. ຄິດອອກແລ້ວບໍ່? ສາມບວກສອງເທົ່າເທົ່າໃດຫະ? ແມ່ນຫຍັງຫະ ເທົ່ານີ້ນະ? ແມ່ນຫຍັງ? ຫຼານຄິດອອກແລ້ວອ້າຍຄູ. ຄິດອອກແລ້ວບວກແມ່ ສາມບວກສອງເທົ່າເທົ່າໃດ? ໄດ້ ສ່ຳນີ້ບໍ່ຍາກ ບໍ່ຍາກ. ເອີ ສ່ຳນີ້ຄັນເປັນເຮັດແບບນີ້ແຕ່ດົນກໍແລ້ວ. ຮຽນຍາກຮຽນຊາ ເຕັມແຕ່ຄົນດື້ ເວົ້າຫຍັງກໍບໍ່ມີໃຜຟັງ. ແທ້ແລ້ວລະອ້າຍຄູ. ແມ່ນຫຍັງຂອງນ້ອງຫະ ທາໂບຫະ? ອ້າຍບອກໃຫ້ບວກເລກ. ເອົາ ສາມບວກສອງເທົ່າ